ທັກທາຍສະບາຍດີເນາະ ໝູ່ເພື່ອນ FC ມື້ນີ້ພາໝູ່ເພື່ອນ FC ເນາະ ມາຈອບແຫ້ວໂຕນີ້ເນາະ. ແຕ່ເຮັດມາກໍບໍ່ທັນໄດ້ຖືກຫຍັງຈັກເທື່ອເນາະ ໝູ່ເພື່ອນ FC ແຫ້ວໂຕນີ້ກໍໄດ້. ຫຼັງນີ້ເຮົາກໍກູ້ແລ້ວເນາະ ເຮົາກູ້ເອົາເຊືອກງົວບຸ. ຍັງແຕ່ເຂດນີ້ລົງໄປເນາະ ຮອດແຄມໜອງ. ໄປຕິດຕາມນຳກັນເນາະ ໝູ່ເພື່ອນ FC ຊິມີຫຼັງໃດລັ່ນບໍ່? ຊ່ວງນີ້ບໍ່ຄ່ອຍຖືກສັດອີ່ຫຼີທຸກຄົນເອີຍ. ນີ້ເນາະ ຫຼັງນີ້ຍັງຄືເກົ່າ. ເປັນຍາມໜາວເນາະ ສັດບໍ່ຄ່ອຍອອກບໍ່ ຫຼືຈັ່ງໃດເນາະ. ຫຼັງນີ້ກໍຍັງຄືເກົ່າ. ແຕ່ເຮັດມາເນາະ ເປັນ 2 ເດືອນປາຍ 3 ເດືອນແລ້ວ ບໍ່ທັນໄດ້ຖືກຫຍັງຈັກໂຕ. ແຫ້ວຫຼັງນີ້ ຊຸມນີ້ ຫຼັງນີ້ກໍຍັງຄືເກົ່າເນາະ. ພຸ້ນລະ ໄກ່ປ່າກໍຫຼາຍຢູ່ເນາະ ແຕ່ວ່າມັນບໍ່ເຂົ້າແຫ້ວເຮົາເນາະ ຫຼັງນະ. ຄືເກົ່າທຸກຄົນເອີຍ ຫຼັງນີ້ກໍໄດ້. ລົມ ໂອ້ ສຽງໄກ່ປ່າຂັນທຸກຄົນເອີຍ. ບໍ່ຖືກເນາະ ຍັງຄືເກົ່າ. ຫຼັງນີ້ກໍຍັງຄືເກົ່າ. ໜູກໍບໍ່ຖືກເນາະ ແທນທີ່ມັນໜ້າຈະມີໜູນະ ປ່າແນວນີ້. ໂອ້ ສຽງໄກ່ປ່າຂັນ. ໂອ້ ສອງສາມມື້ມາຢາມເທື່ອໜຶ່ງແລ້ວນີ້ທຸກຄົນ ຍັງບໍ່ຖືກເນາະ. ລັ່ນກໍບໍ່ລັ່ນ. ເຮີ້ຍ